ສະບາຍດີທຸກຄົນ ມື້ນີ້ຂ້ອຍຕຽມຂອງຊິເຮັດເຂົ້າປຸ້ນລົງວັດ ມື້ອື່ນເພິ່ນຊິຕັ້ງກອງບຸນຢູ່ວັດ ຊິເຮັດອັນນັ້ນກິນທານນຳອັນນ່າ ນ້ອງສາວຜົວຂ້ອຍເພິ່ນເສຍຊີວິດເນາະ. ນີ້ເດ້ ຕຽມຂອງນີ້ ຂ້ອຍກໍພັກການຕັ້ງສາມມື້ ພັກແຕ່ມື້ນີ້ວັນພຸດ ພະຫັດ ສຸກພຸ້ນແຫຼະ ກໍເລີຍມາ ເຂົາເຈົ້າພີ່ນ້ອງເພິ່ນວ່າ ໃຫ້ຂ້ອຍເປັນຜູ້ຮັບຜິດຊອບນ້ຳເຂົ້າປຸ້ນ ເຮັດເຂົ້າປຸ້ນ ແລ້ວກໍສົ້ມຜັກ ສົ້ມຜັກກໍເຮັດແລ້ວແລ້ວແຫຼະ. ຄັ້ນສອງມື້ສົ້ມໄວໆເດີ ຄັ້ນວັນຈັນ ມື້ນີ້ວັນພຸດ ຄັ້ນມາແຕ່ການຕອນແລງວັນຈັນແຫຼະ ນຶກວ່າຊິບໍ່ເປັນ ເພາະວ່າອາກາດມັນເລີ່ມເຢັນໜ້ອຍໜຶ່ງ. ອັນນີ້ກໍຈະເປັນເຄື່ອງທີ່ຊິເຮັດນ້ຳເຂົ້າປຸ້ນ ມີຫົວໃຈໝູ ມ້າມ ແລ້ວກໍປາ. ອັນນີ້ເປັນໄກ່ເດີ ໄກ່ລາດບ້ານເຮົາສອງໂຕ ໂຕໜຶ່ງ 15 ດອນ ຢາກແພງໜ້ອຍໜຶ່ງໄກ່ນີ້ ແຕ່ວ່າເຮົາເອົາໄປເຮັດນ້ຳເຂົ້າປຸ້ນມັນຊິແຊບຕ່າງກັນ. ຂ້ອຍມັກກິນແຕ່ໄກ່ລາດ. ອັນນີ້ກໍຊິເປັນເຄື່ອງໃນ ເຄື່ອງໃນໝູ ແລ້ວກໍໃສ່ຊຸດໝູ. ອັນນີ້ເຮົາຊິຕົ້ມຕ່າງຫາກເດີພວກເຈົ້າ ເຮົາເອົາໃສ່ນຳຫຼັງ ເຮົາບໍ່ໄດ້ຕົ້ມໃສ່ໝໍ້ເດ້. ເຮົາຕົ້ມລ້າງດີໆ ຄັ້ນນ້ຳເກືອອີ່ຫຍັງຢ່າງດີ ແລ້ວກໍມາຊອຍເປັນຕອນ ຈັ່ງເອົາໃສ່ນຳຫຼັງ ບາດນ້ຳເຂົ້າປຸ້ນເຮົາແລ້ວ. ຂ້ອຍມັກເຮັດແບບຊີ້. ປານີ້ເຮົາກໍຊິຕົ້ມປົ່ນຄືທຸກຄົນເຮັດຫັ້ນແຫຼະ. ໄກ່ຄືກັນ ເຮົາກໍຕົ້ມ ຕົ້ມແລ້ວກໍເອົາຊີ້ນອີ່ຫຍັງມັນມາຕຳ ແລ້ວກໍຂົ້ວໃສ່ໜ້າເຂົ້າປຸ້ນ. ປາສອງໂຕ ພໍຊິເຮັດສອງໝໍ້ໃຫຍ່ ຈັກຊິພໍຫຼືບໍ່ພໍແຫຼະ. ມີໝໍ້ໃຫຍ່ສອງອັນ ແລ້ວກໍເລີຍເຮັດເທົ່ານັ້ນ. ອັນນີ້ຊິເປັນໝາກເຜັດໃຫຍ່ ຂ້ອຍແຊ່ ຕຽມມ້ຽນແຕ່ມື້ນີ້ ແຕ່ມື້ອື່ນເຊົ້າລຸກຕັ້ງແຕ່ 4 ໂມງພຸ້ນແຫຼະ ລຸກມາເຮັດ. ມື້ນີ້ເຮົາຊິຕົ້ມພວກເຄື່ອງໃນນີ້ມ້ຽນສາກ່ອນ ແລ້ວເອົາເຂົ້າຕູ້ເຢັນມ້ຽນ ເພາະວ່າມື້ອື່ນເຊົ້າຄັນມາເຮັດມັນກໍຊິບໍ່ທັນຫັ້ນນະ. ຂ້ອຍເຮັດຜູ້ດຽວ ຂ້ອຍເຮັດອີ່ຫຍັງກໍເຮັດແຕ່ຜູ້ດຽວ ຂ້ອຍບໍ່ໄດ້ເຮັດອັນນ່າ ໃຫ້ຜູ້ໃດມາຊ່ອຍ. ອັນນີ້ກໍຊິເປັນນ້ຳໝາກພ້າວ ຕຽມໃສ່ຕຸກໃຫຍ່ໆນີ້ແຫຼະ ໃສ່ສອງໝໍ້ ແລ້ວກໍຕຸກນ້ອຍສາມອັນ ຈະບໍ່ເຮັດມັນຫຼາຍ. ໃສ່ປາແດກ ປາແດກນີ້ກໍບໍ່ໄດ້ໃສ່ຫຼາຍດອກ ສອງໝໍ້ກໍປະມານຂວດໜຶ່ງ. ປາ ມີກະຊາຍ ແລ້ວກໍມີຫົວຂ່າເນາະ. ເຂົ້າປຸ້ນກໍຊິໃສ່ແບບຊີ້ ແບບຊີ້ເປັນເສັ້ນດີໆ ໜຽວເດີພວກເຈົ້າ. ຖົງໜຶ່ງນີ້ປະມານ 5 ຫຼຽນປາຍ ຖົງ 5 ຫຼຽນປາຍກໍຊິປະມານ 10 ຫໍ່ຫັ້ນແຫຼະ. 10 ຫໍ່ຄືຊິພໍ. ອັນນີ້ກໍຊິເປັນພວກຊິມາເຮັດເຫຍື່ອເຂົ້າປຸ້ນ. ດຽວນີ້ຜັກແພງໆເດ້ນີ້ນະ ຜັກອັນນີ້ນະ ອີ່ຫຍັງເຂົາຮ້ອງ ມິ້ນ ຜັກເສີມລາວ ຜັກເສີມຝຣັ່ງ ມີເສີມຝຣັ່ງ ເສີມລາວ ຊື້ອັນລະສອງມັດ. ແລ້ວກໍມີປີ ອັນນີ້ເນາະ ປີກະຫຼ່ຳປີ ປົນກັນກັບຫົວສີ ອັນກະຫຼ່ຳສີມ່ວງ. ຜັກອັນນີ້ນະ ບໍ່ໜ້າຊິແພງນະພວກເຈົ້າ ເກືອບ 2 ດອນ ດອນ 99 ເພາະວ່າຍາມນີ້ມັນຍາມຢາກເຢັນໜ້ອຍໜຶ່ງ ມັນອຶດຜັກ ເຂົາກໍຊື້ແຕ່ສີ່ມັດ. ມີຖົ່ວງອກ ມີອີ່ຫຍັງ ແນວເຮັດເຫຍື່ອເນາະ ອັນນີ້. ອັນນີ້ຖົ່ວງອກ ຖົ່ວງອກຂ້ອຍກໍເຮັດເອົາເອງໄດ໋ພວກເຈົ້າ. ນີ້ເດ້ ຖົ່ວງອກຂ້ອຍກໍເຮັດເອົາເອງນີ້ ສອງມື້ ຍັງບໍ່ທັນຍາວປານໃດ. ຄິດວ່າມື້ອື່ນຕອນເຊົ້າຄືຊິຍາວທັນເນາະ. ເຮັດສອງມື້ໜຶ່ງໄດ໋ນີ້ ຂ້ອຍເຮັດອັນນ່າ ວັນຄານເນາະ ເຮັດມື້ວານນີ້ ແຊ່ມ້ຽນຄືນໜຶ່ງແຕ່ວັນຈັນ. ນີ້ເດ້ ຂ້ອຍມັກຖົ່ວງອກສັ້ນ ບໍ່ມັກຊື້ໃນຕະຫຼາດ ມັນຈາງນະພວກເຈົ້າ ມັນບໍ່ແຊບ. ຂ້ອຍເນັ້ນແຕ່ຂອງດີໆ ແຊບໆ ບໍ່ແມ່ນ ສ່ວນຫຼາຍມັກເຮັດເອົາເອງ ຈັ່ງແຊບ. ໝາກຖົ່ວງອກນີ້ຄືກັນ ເຮົາມີເວລາແລ້ວເຮັດເອົາເອງ. ນີ້ເດ້ ກຳລັງຍາວ ຍາວໄດ້ໜ້ອຍໜຶ່ງເນາະ ສອງຊັ້ນເດ້ນີ້ ຊັ້ນລຸ່ມຄືຊິຍາວແດ່ລະ ຂ້ອຍບໍ່ຢາກຕ້ອງມັນ ເພາະວ່າຂ້ອຍເຫັນຮາກມັນລົງພື້ນຢູ່. ງ່າຍໆ ເຮັດໝາກຖົ່ວງອກນີ້ ໝາມ້ຽນຄືນໜຶ່ງ ແລ້ວກະເອົາເຈ້ຍເຊັດມືນີ້ຮອງເປັນຊັ້ນ ແລ້ວກະເອົາໃນມັນໂຮຍໃຫ້ໃນມັນແບບບາງໆຫັ້ນນະ ບໍ່ໂຄມກັນຫັ້ນນະ ແລ້ວກະເຮັດເປັນຊັ້ນເປັນຊັ້ນຂຶ້ນມາ. ເຮົາຫົດນ້ຳເຊົ້າແລງ ຄັນຢາກໃຫ້ມັນອ້ວນກະໄດ້. ນີ້ເດ້ ມື້ອື່ນຄືຊິທັນຢູ່ດອກ ບໍ່ທັນກະຕ້ອງສັ່ນ ສ່ຳໃດກະໄດ້ກິນແຫຼະນີ້ນະ ເພາະວ່າອາກາດມັນບໍ່ຢາກຮ້ອນຄືແຕ່ເກົ່າແລ້ວ ເພາະວ່າມັນເລີ່ມເຢັນໜ້ອຍໜຶ່ງເນາະ. ກາງເວັນຮ້ອນໜ້ອຍໜຶ່ງ ກະບໍ່ໄດ້ຮ້ອນແບບຮ້ອນໆຄືບ້ານເຮົາດອກ ອຸ່ນໆ ແລ້ວກະກາງຄືນມັນໜາວຫັ້ນນະ. ທຳມະດານີ້ ໂອ້ຍ ເຮັດເປັນງາມຄືຫຍັງ ຂ້ອຍເຮັດຕະຫຼອດດອກ ແຕ່ວ່າບໍ່ໄດ້ຖ່າຍ. ປົກມ້ຽນໂຕ ແລ້ວກະເອົານ້ຳມາຫວດທາງເທິງນີ້ ຫວດເຊົ້າຫວດແລງ ແລ້ວກະເອົາຜ້າຈຸບນ້ຳປຽກອີກຈັກສາມສີ່ຜືນມາເຕັງໃຫ້ມັນລົງເດີພວກເຈົ້າ ແລ້ວກະຫາຝາມາອັດ ເອົາຜ້າຫົ່ມທຶບໃສ່ບ່ອນມືດໆ ມື້ອື່ນຄືທັນກິນຢູ່ດອກ. ພັກການສອງສາມມື້ນີ້ ໂອ້ ກະໄດ້ວຽກຫຼາຍເຕີບໄດ໋ຂ້ອຍ. ນີ້ໄປຕະຫຼາດມາຊື້ເຂົ້າຟອກເຂົ້າເຟມາໃຫ້ຊຸມເພິ່ນ ພໍດີເບິດ ກະເລີຍຊື້ມາສອງແບບ ພວກເພິ່ນມັກກິນຍີ່ຫໍ້ນີ້ແຫຼະ Starbucks ແລ້ວກະໂຕນີ້ ໂຕ medium roast ນີ້ ນີ້ລູກຊາຍມັກ. ໂຕນີ້ຫັ້ນລູກສາວກັບຜົວມັກໂຕ Starbucks ນີ້ ແຕ່ຂ້ອຍຫັ້ນບໍ່ມັກກິນກາເຟດອກ ໂດນໆກິນເທື່ອໜຶ່ງ ຂ້ອຍມັກກິນແບບແກ້ວສຳເລັດຮູບເດ້ ຂ້ອຍມັກກິນແບບຊີ້ Starbucks ແບບສຳເລັດຮູບເປັນແກ້ວນີ້ ແພັກໜຶ່ງເທົ່າໃດນີ້ນະ 15 ແກ້ວນີ້ກະ 25 ໂດລາ ຢູ່ Costco. ມັກກິນແບບຊີ້. ກິນມື້ລະແກ້ວໄປການ ແລ້ວເຮົາກິນແລ້ວເຮົາບໍ່ຢາກຫິວເຂົ້າຫັ້ນນະ Starbucks ກິນຄູ່ມື້ແຫຼະ. ເຄັບໂລ ແລ້ວກະຟຽວໃຫ້ລູກ ບໍ່ມີເດັກນ້ອຍ ປານເດັກນ້ອຍໄດ້ກິນຂອງກິນແບບຊີ້ ເດັກນ້ອຍນີ້ ລູກສາວກັບລູກຊາຍ. ໄປເຫັນໝາກຖົ່ວພູງາມໆ ພວກເຈົ້າເອີຍ ວ່າຊິຕຳອັນນະ ເຂົ້າປຸ້ນໃສ່ໝາກຫຸ່ງກັບກຸ້ງສົດນີ້ເດ້ ແພັກໜຶ່ງ 5 ຫຼຽນປາຍ ເຂືອກະງາມໆ ແລ້ວກະຊື້ມາໄວ້ກິນເນາະ. ນີ້ໄປເຫັນພວກຄົນຫວຽດເນາະ ຕະຫຼາດຫວຽດນາມ ເຂົາເຈົ້າເອົາອັນນະ ໝາກສາລີເຂົ້າໜຽວຕົ້ມມາ ກຳລັງຮ້ອນໆເລີຍ ຊື້ມາສາມຝັກນີ້ 4 ດອນ ຂ້ອຍກິນໄປແລ້ວຝັກໜຶ່ງ.